ສະບາຍດີທຸກຄົນ, ຂອງໃສ່ໄກ່ກະເສດພໍພຽງ ມື້ນີ້ພາທຸກຄົນມາເບິ່ງການທົດລອງລ້ຽງອຽນ ລ້ຽງປາໄຫຼຢູ່ໃນກະຊັງ ກະຊັງບົກເນາະ. ເດ້ ໂຕບັກໃຫຍ່ມັນອອກມານີ້ ອຽນໂຕໃຫຍ່ເດ້ນີ້. ຖອຍຫຼັງແລ້ວມັນຕື່ນ ມັນເຫັນແລ້ວ. ໂອ້ ໂຕໃຫຍ່ຫຼາຍເດ້ນີ້ ສ່ຳແຂນເດັກນ້ອຍພຸ້ນເດ້. ມັນເຫັນໄຟເນາະ. ໂຕນີ້ເປັນກະຊັງບົກທຸກຄົນ ກະຊັງບົກ ເປັນກະຊັງ ທາງລຸ່ມມັນຈະເປັນຜ້າຢາງເນາະ ທີ່ເຮົາລ້ຽງກົບຫັ້ນແຫຼະ. ແຕ່ໂຕນີ້ກົບເຮົາແຍກເອົາອອກໄປເປັນພໍ່ແມ່ພັນແລ້ວ ພໍ່ແມ່ພັນຢູ່ແທ່ງຊ້າງ ແລ້ວກະແມ່ພັນຢູ່ແທ່ງຊ້າງ ສ່ວນພໍ່ພັນກໍຢູ່ກະຊັງອີກໂຕໜຶ່ງ. ເຮົາທົດລອງເອົາອຽນມາໃສ່ເນາະ ໃສ່ໄວ້ໃນກະຊັງ ເຮົາກະເປີດນ້ຳໃສ່ບໍ່ຫຼາຍປານໃດ. ໂຕນີ້ກໍເລີ່ມມາ ໂຕນີ້ເປັນໂຕນ້ອຍ ເອົາອຽນມາປ່ອຍໃສ່ ເອົາອຽນມາປ່ອຍໃສ່. ເອົາອຽນມາປ່ອຍໃສ່ເນາະ ປ່ອຍໃສ່ເຮົາກະຫາເອົາຕົມ ເອົາຂີ້ຕົມ ເອົາຂີ້ໂຄນນະ ມີຜືແດ່ນີ້ເນາະ ເປັນຜືແດ່ເດີ ເອົາມາໃສ່ໃຫ້ຮຽນແບບທຳມະຊາດເນາະ. ມີຜືແດ່ ຜືກໍເອົາຜືນ້ອຍ ຫຼົກເອົາທັງຮາກມັນເດີ. ນີ້ກໍປ່ອຍຂຽດໃສ່ເດ້ ເຫັນບໍ່? ຂຽດ ໃຫ້ຫຼົກເອົາທັງຮາກມັນຜືນີ້ ເອົາທັງຮາກ ເອົາທັງຂີ້ດິນ ເອົາຂີ້ດິນຂີ້ຕົມ ແລ້ວເອົາເປັນຂີ້ຕົມ ຂີ້ຕົມ ແລ້ວກໍມີຫຍ້າຕາຍນີ້ ມັນເປັນ ມັນຕາຍແລ້ວມັນຂີ້ຕົມ ເອົາຫຍ້າເນົ່າໆຢູ່ໃນໜອງຫັ້ນແຫຼະ ເອົາມາໃສ່ນີ້ເນາະ ເອົາມາໃສ່ປະມານຫວ່າງ ເອີ້ນວ່າເຂ່ງໜຶ່ງ ເຂ່ງສີຟ້ານະ ແລ້ວກະເອົາຜັກຕົບມາ ຜັກຕົບກໍເອົາມາປະມານສາມສີ່ເຫງົ້າ ມາເອົາມາປະມ້ຽນ ແລ້ວມັນກໍອອກຍອດ. ດຽວນີ້ມັນ ຜັກຕົບກໍອອກຍອດແລ້ວເນາະ ພວກນີ້ເນາະ ເຫັນບໍ່? ມີຜັກຕົບແດ່ ມີຜັກຕົບ ເອົາຜັກຕົບໃສ່ ມັນ ຜັກຕົບກໍກຳລັງເກີດ ກຳລັງເກີດຂຶ້ນ ແລ້ວເອົາຜັກຕົບ ແລ້ວຜັກ ມີຜັກກັນຈອງນຳເນາະ. ໂຕນີ້ຜັກຕົບເດີ ຜັກຕົບນີ້ເອົາມາໃຫ້ມັນເກີດນ້ຳເນາະ ໃຫ້ເກີດແຫຼ່ງອາຫານ ສາມາດໃຫ້ອຽນໄດ້ເຂົ້າໄປຊົ້ນ ໃຫ້ຫອຍໄດ້ເຂົ້າໄປກິນຮາກມັນກໍໄດ້ນີ້ເນາະ ຜັກຕົບ. ສ່ວນຜັກກັນຈອງກໍຄືກັນ ຜັກກັນຈອງກໍຄົນກໍກິນໄດ້ ເຫັນບໍ່? ຜັກກັນຈອງກໍກຳລັງຂຶ້ນ ກຳລັງງາມ ຍອດມັນຂຶ້ນນີ້ເດ້ ຍອດມັນເນາະ ເອົາໄວ້ຄົນກໍກິນໄດ້ ແມ່ນລວກກິນກັບເຂົ້າປຸ້ນກໍໄດ້ ຫຼືວ່າເຮັດຕຳແຈ່ວກໍແຊບ. ນອກຈາກຜັກກັນຈອງແລ້ວກໍຍັງມີຜັກຂະແຍງອີກ ຜັກຂະແຍງນີ້ເຮົາຂຸດເອົາ ຊ່ວງນີ້ລະດູໜາວແລ້ວ ເຂົາເຈົ້າກ່ຽວເຂົ້າ ໃກ້ຊິແລ້ວແລ້ວແຫຼະ ບາງຄົນກໍກ່ຽວເຂົ້າແລ້ວແຫຼະ. ມີຜັກຂະແຍງນີ້ ຜັກຂະແຍງເຮົາກໍກົ້ນເອົາ ຂຸດເອົາເປັນເຫງົ້າ ເປັນເຫງົ້າມາໃສ່ ເຫັນບໍ່? ໃຫ້ຮຽນແບບທຳມະຊາດດີໆທີ່ສຸດ. ຜັກຂະແຍງນີ້ຫອມເດ້ພີ່ນ້ອງເນາະ ເອົາມາໃສ່ແກງປາຄໍ່ນີ້ ໂອ້ ຫອມ ເພາະວ່າໄດ້ປາຄໍ່ ໄປສີດເບັດມາກໍໄດ້ປາຄໍ່ມາ ແລ້ວກໍເອົາມາແກງໃສ່ກັບປາຄໍ່ເນາະ. ເອົາຜັກຂະແຍງແດ່ເນາະ ແລ້ວກໍເອົາຂີ້ຕົມນີ້ເດ້ ມັນກຳລັງລອຍ ມັນອອກມາ ເຮັດລະບົບນ້ຳເນາະ. ລະບົບນ້ຳນີ້ ເຮັດຮູເຈາະລະບາຍມັນອອກ ແລ້ວກໍປ່ອຍນ້ຳອອກ ເປັ່ງນ້ຳເຂົ້າ. ໂຕນີ້ເຮົາຍັງບໍ່ມີນ້ຳບາດານເດ້ ເຮົາຍັງບໍ່ມີນ້ຳບາດານ ມັນລອຍໄປແລ້ວ. ເຮົາເອົານ້ຳປະປາເອົາ ແຕ່ໃຫ້ມັນ ອຽນເຮົານີ້ ເອົາໄວ້ຢູ່ປະມານ 30 ໂຕເນາະ. ໂຕນັ້ນກໍຂຶ້ນຢູ່ ນີ້ແລ້ວນະ ລະງາງລະງາງຢູ່ນີ້ ມັນອອກມາຫາກິນ. ເຮົາກໍຈະເອົາອັນພວກປາຫຍັງ ປາຕາຍ ເອົາປາຕາຍເນາະ ຜັກມຸ່ນໆ ຜັກເປັນຕອນນ້ອຍໆ ຫຼືວ່າເອົາ ຊີ້ນເປັດຊີ້ນໄກ່ ຖິ້ມປະໄວ້ ແລ້ວກໍເອົາຂຽດແດ່ເນາະ ເອົາຂຽດຕາຍແດ່ ເອົາຂຽດເປັນແດ່ ຂຽດກໍເອົາມາປ່ອຍໄດ້ຢູ່ໃນນີ້ ໃຫ້ມັນເປັນຮຽນແບບທຳມະຊາດເນາະ ໃຫ້ມັນໝູນວຽນໃນທຳມະຊາດນີ້ແຫຼະເດ້ເນາະ. ໃຫ້ທຸກຄົນໄດ້ເບິ່ງການທົດລອງລ້ຽງອ່ຽນຢູ່ໃນກະຊັງບົກ ໂດຍເອົາດິນໃສ່ໃນກະຊັງ ແລ້ວກໍເອົາພືດນ້ຳ ພວກຜັກຕົບ ພວກຜັກກ້ານຈອງ ພວກຜື ພວກຜັກຂະແຍງ ຫຼືພວກອັນຫຍັງອື່ນໆ ທີ່ມັນເກີດຢູ່ໃນ ມັກຢູ່ໃນນ້ຳນະເນາະ ມັນທົນທານຢູ່ໃນນ້ຳນັ້ນ ມາໃຫ້ທຸກຄົນໄດ້ເບິ່ງເນາະ. ຜູ້ໃດຄິດຢາກລ້ຽງອ່ຽນນີ້ ໂຕນີ້ໂຕຫົວມັນໂປໂລອອກມານີ້ ຫົວບັກໃຫຍ່ນີ້ ນີ້ຫົວບັກໃຫຍ່ ຫົວອ່ຽນນີ້ ອ່ຽນໂຕໃຫຍ່ໂຕນີ້. ກາງຄືນ ອ່ຽນນີ້ມັນຈະອອກຫາກິນກາງຄືນເດີທຸກຄົນ ມັນອອກຫາກິນກາງຄືນ. ກາງເວັນນີ້ມັນຈະເຂົ້າ ພໍກາງຄືນມັນຈະອອກຫາໂລດ. ເດ້ ກາງຄືນມັນຈະອອກຫາກິນ ຂຽດດິບມັນກໍກິນເນາະ ປາແດ່ ພວກຊີ້ນໄກ່ແດ່ ຊີ້ນອີ່ຫຍັງບົດ ແລ້ວມັນກໍກິນ ພວກຫອຍແດ່ເນາະ ຫອຍຕາຍ ຫອຍເນົ່າຈັ່ງຊີ້ນະ. ຖ້າມີຫອຍເຮົາກໍທຸບ ແລ້ວກໍໃຫ້ມັນກິນ. ນີ້ມັນມາແລ້ວ ໂອ້ ໂຕບັກໃຫຍ່ນີ້ ທຸກຄົນ ເບິ່ງນີ້ ໂຕບັກໃຫຍ່ນີ້ ໂອ້ ໄຟສາຍເຫັນບໍ່ນີ້? ດຽວຊູມໃຫ້ເບິ່ງ ນີ້ ໂອ້ ໂອ້ ບັກໃຫຍ່ເດ້ນີ້ ໂຕໃຫຍ່ແລ້ວໂຕນີ້ນະ. ນີ້ ໂອ້ ໂຄໂລເລີຍ ກາງຄືນນີ້ບໍ່ໄດ້ເຫັນມັນເດ້ນີ້. ນີ້ຍາວ ອ່ຽນນີ້ ນີ້ຈະເປັນພໍ່ແມ່ພັນ ອັນນີ້ເປັນການທົດລອງຊື່ໆນີ້ ນີ້ ໃຫ້ທຸກຄົນໄດ້ເບິ່ງ. ນີ້ ກາງເວັນນີ້ມັນຈະບໍ່ອອກມາໃຫ້ເຫັນເດີ ມັນຂີ້ຢ້ານ ອ່ຽນນີ້ເນາະ ມັນຂີ້ຢ້ານ. ຊ່ວງນີ້ກົບ ກົບກະຮັກສາ ເກັບຮັກສາພໍ່ແມ່ພັນໄວ້. ນີ້ ຍັງພາມາເບິ່ງອ່ຽນໂຕບັກໃຫຍ່ນີ້ ຫົວມັນໄປໃສລະ? ເດ້ໆ ຫົວໂຕ ເດ້ໆ ມັນບໍ່ກ້າອອກແລ້ວ. ເອົາ ເດ້ ເດ້ ໂອ້ ໂຕໃຫຍ່ຫຼາຍໂຕນີ້ ເດ້ ມັນອອກຫາກິນເດ້ນີ້ ໂຕໃຫຍ່ເດ້ໂຕນີ້ ສ່ຳແຂນເດັກນ້ອຍພຸ້ນແຫຼະເນາະ. ໂອ້ຍ ປົກກະຕິກາງເວັນນີ້ບໍ່ເຫັນເພິ່ນເດ້ນີ້ ກາງຄືນນີ້ອອກແລ້ວນີ້ ອອກຫາກິນແລ້ວນີ້ເນາະ. ນີ້ອ່ຽນທຳມະຊາດ ອ່ຽນນານີ້ ເຂົາເຈົ້າໄປໃສ່ຕຸ້ມ ໃສ່ບັ້ງລັນມາຈາກທຳມະຊາດ ແລະ ເຮົາເອົາມາ ມີຫຍັງຕິດຢູ່ໃນຫູມັນ ຢູ່ໃນຫົວມັນ ເປັນດຳໆດອກ. ເຂົາເຈົ້າໄປໃສ່ຕຸ້ມມາ ແລ້ວເຮົາໄປປັ່ນເອົານຳເຂົາເຈົ້າ ຂໍນຳເຂົາເຈົ້າມາເກັບຮັກສາໄວ້ ເພື່ອໃຫ້ມັນອອກລູກ. ໂອ້ ບັກໃຫຍ່ນີ້ ບັກໃຫຍ່ໂຕນີ້ ໂຕນີ້ບັກໃຫຍ່ກວ່າໂລດ ໂຕນັ້ນໂຕນ້ອຍໂຕນີ້ ໂຕນີ້ໃຫຍ່ກວ່າໝູ່ນີ້ ນີ້. ໂອ້ ອຸຍລຸຍເລີຍນີ້ ສ່ຳແຂນເດັກນ້ອຍເລີຍເນາະ. ເອົາ ຝາກໄວ້ຜູ້ໃດທີ່ຈະຢາກຄິດລ້ຽງອ່ຽນ ຫຼືວ່າທົດລອງໃນການລ້ຽງອ່ຽນຢູ່ໃນກະຊັງເນາະ ເບິ່ງລອງເປັນແນວທາງໃນການເພາະພັນ ຫຼືວ່າໃນການລ້ຽງໄວ້ເນາະ ສຶກສາໄວ້ກ່ອນ ບໍ່ພາວຊື້ຫຼາຍ ບໍ່ພາວເຮັດຫຼາຍ ຄ່ອຍເຮັດໄປເທື່ອລະໜ້ອຍ ສຶກສາເບິ່ງວ່າມັນກິນຈັ່ງໃດ ຢູ່ຈັ່ງໃດ ມັນຢູ່ລັກສະນະແບບໃດເນາະ. ເຮົາແມ່ນລ້ຽງແບບຮຽນແບບທຳມະຊາດ ໂຕນີ້ຂຽດນ້ອຍບໍ່ ຂຽດນ້ອຍນີ້ ເດ ຂຽດນ້ອຍນີ້ ນີ້ໆ ຂຽດນ້ອຍ ຂຽດນ້ອຍກໍເອົາໃສ່ນີ້ ນີ້ ຂຽດນ້ອຍນີ້ ເຮັດໃຫ້ເປັນທຳມະຊາດນີ້ເນາະ. ເອົາ ຂໍຂອບໃຈຫຼາຍໆທີ່ຕິດຕາມ.